ໃນຍຸກປັດຈຸບັນ, ຄວາມປອດໄພຖືໄດ້ວ່າເປັນສິ່ງໜຶ່ງທີ່ສຳຄັນຕໍ່ທຸກອົງກອນ. ລະບົບໄມ້ກັ້ນການເຂົ້າອອກລານຈອດຖືວ່າເປັນສິ່ງໜຶ່ງທີ່ຄວນຈະມີ. ແລະ ມື້ນີ້ເຮົາຈະພາທຸກທ່ານມາເບິ່ງວ່າຊຸດບໍລິຫານລານຈອດຂອງພວກເຮົາຈາກແບຣນ Securico ມີອຸປະກອນໃດໆຈາກການຕິດຕັ້ງໜ້າງານຕົວຈິງໃຫ້ກັບລູກຄ້າ. ແລະ ອຸປະກອນຢ່າງທຳອິດທີ່ຖືວ່າເປັນຫົວໃຈຫຼັກຂອງລະບົບນີ້ ນັ້ນກໍຄືຕູ້ໄມ້ກັ້ນ. ອຸປະກອນຢ່າງທີສອງກໍຈະເປັນກ້ອງອ່ານປ້າຍທະບຽນລົດ ແລະ ຢ່າງທີສາມເປັນຕູ້ອອກປີ້ QR code ແລະ ອຸປະກອນສຸດທ້າຍກໍຈະເປັນຈໍສະແດງຜົນທີ່ເອົາໄວ້ສະແດງປ້າຍທະບຽນລົດທີ່ແລ່ນເຂົ້າມາ. ຕໍ່ໄປເຮົາມາເບິ່ງວ່າລະບົບຂອງເຮົາມີການເຮັດວຽກແບບໃດ ແລະ ແຕ່ລະອຸປະກອນມີໜ້າທີ່ຫຍັງແດ່. ໂດຍພາບລວມຂອງລະບົບ, ອຸປະກອນທັງໝົດຈະຖືກເຊື່ອມຕໍ່ເຂົ້ານຳກັນດ້ວຍຊອບແວທີ່ມີຊື່ວ່າ ZK Parking ທີ່ເປັນລະບົບບໍລິຫານ ແລະ ໃຊ້ເພື່ອເພີ່ມປ້າຍທະບຽນລົດທີ່ມີສິດເຂົ້າອອກພາຍໃນພື້ນທີ່. ກ້ອງອ່ານປ້າຍທະບຽນຈະແຄປພາບປ້າຍທະບຽນລົດທີ່ແລ່ນເຂົ້າມາ. ຫາກກົງກັບປ້າຍທີ່ລົງທະບຽນໃນລະບົບແລ້ວ, ໄມ້ກັ້ນກໍຈະເປີດໃຫ້ ແລະ ປ້າຍທະບຽນກໍຈະສະແດງຂຶ້ນມາເທິງໜ້າຈໍ. ແຕ່ຖ້າຫາກເປັນລົດທີ່ບໍ່ໄດ້ລົງທະບຽນລົງໃນລະບົບ, ກໍຈຳເປັນຈະຕ້ອງກົດຮັບປີ້ QR code ເພື່ອເຂົ້າຈອດພາຍໃນພື້ນທີ່ ແລະ ເມື່ອທີ່ຕ້ອງການຈະອອກຈາກພື້ນທີ່, ຕ້ອງໄປແຈ້ງກັບຜູ້ຮັບຜິດຊອບເພື່ອຂໍປີ້ອອກ ແລະ ນຳປີ້ດັ່ງກ່າວໄປສະແກນຢູ່ທີ່ຕູ້ເພື່ອສັ່ງເປີດໄມ້ກັ້ນ. ພວກເຮົາມີທີມງານທີ່ເປັນມືອາຊີບ ທີ່ພ້ອມຕິດຕັ້ງ ບໍ່ວ່າຈະໃກ້ ຫຼື ຈະໄກ ຫຼື ຖ້າທ່ານສົນໃຈຢາກໄດ້ຄຳປຶກສາ ຫຼື ຢາກໃຫ້ເຮົາລົງສຳຫຼວດກ່ອນ ກໍສາມາດຕິດຕໍ່ມາຫາພວກເຮົາໄດ້. ຊຸດລະບົບໄມ້ກັ້ນຂອງພວກເຮົາເໝາະກັບຫຼາຍສະຖານທີ່ ເຊັ່ນ ສະຖານທີ່ທ່ອງທ່ຽວ, ສະໜາມບິນ, ໂຮງໝໍ ຫຼື ສະຖານທີ່ຕ່າງໆທີ່ມີລານຈອດ ແລະ ຕ້ອງການຈັດສັນໃຫ້ເປັນລະບຽບ ເພື່ອບໍລິຫານ ແລະ ຈັດການການເຂົ້າອອກຂອງລານຈອດລົດຂອງທ່ານໃຫ້ມີຄວາມທັນສະໄໝ ແລະ ປອດໄພ. ທ່ານບໍ່ຄວນພາດລະບົບນີ້.